ບໍ່ ບໍ່ ປົກກະຕິເຮົາເຫັນເພິ່ນເຮັດທາງນີ້ ເພິ່ນຊິໃສ່ໜໍ່ໄມ້ສົ້ມຫັ້ນນະ. ແມ່ນ ແຊບ ຫອມ. ຮ້ອຍບາດນີ້ພີ່ນ້ອງ. ແລ້ວແລ້ວ ຂົ້ວແລ້ວ. ຂົ້ວແລ້ວບາດນີ້ເນາະ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ຫຼາຍຄືເກົ່າພີ່ນ້ອງເອີຍ. ພົບເຈີກັນຊ່ວງເຊົ້າໆເນາະພີ່ນ້ອງເອີຍ. ເຂົ້າມາຫາທາງນ້ອງເຈືອງນ້ອງຮັງເພິ່ນກ່ອນພີ່ນ້ອງເອີຍ. ຍ້າຍໄປແລ້ວບໍ່ເນາະ? ຂົນເຄື່ອງຂົນຂອງໄປແລ້ວບໍ່? ເອົ້າ ລາວໄຫ້ຫຍັງນະ? ຮະ ເພິ່ນໄຫ້ຫຍັງຫະ? ເນາະ ສະບາຍດີ. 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 ເພິ່ນຫຍັງ? ໜ້າຜາກແປ້ວເລີຍເນາະ ໜ້າຜາກນີ້. ໂດຍ ໂອ້ຍ ໜ້າຜາກແປ້ວເລີຍ. ໃຊ້ຂົນເຄື່ອງໄປແລ້ວບໍ່? ຍັງ ຍັງຢູ່. ຈຸໄຟຢູ່ນີ້ບໍ່? ເຮັດກິນຢູ່ນີ້ບໍ່? ເຈົ້າເຮັດຢູ່ພຸ້ນ. ເພິ່ນ ເນາະ ຍັງ ເພິ່ນເຮັດຫຍັງອັນນັ້ນນະ ຄືຄົນຫຼາຍແທ້? ຫື? ຄືໃຜເອົາຜົວ? ນ້ອງຂອງອາເຈືອງບໍ່? ໂອ້ ເພິ່ນເອົາຜົວ. ໂອ້ ມີງານໃຫຍ່ເດ້ນີ້ເນາະ ເຮືອນອາເຈືອງນີ້ພີ່ນ້ອງເອີຍ. ນີ້ກໍມາຮັບ ຍັງບໍ່ທັນມີງານຫຍັງ. ໂອ້ ເພິ່ນມາໄຫວ້ມາຂໍນີ້ບໍ່? ໂດຍ. ມື້ໃດຊິແຕ່ງຫະ? ກໍບໍ່ຮູ້. ຍັງບໍ່ຮູ້ ເພິ່ນທັນໄດ້ມາເວົ້າກັນເນາະ. ໂດຍ. ອາເຈືອງເຮັດວຽກຢູ່ພຸ້ນບໍ່? ໂດຍ. ຍັງບໍ່ທັນໄດ້ຂົນເຄື່ອງໄປເນາະ. ໂດຍ. ມື້ແລງໄປນອນຢູ່ພຸ້ນແລ້ວ ມື້ແລງນີ້ເນາະ. ມື້ນີ້ ເອົາຄືນໃຫ້. ອາເຈືອງນີ້ຍັງມີນ້ອງເປັນຜູ້ຍິງຢູ່ເນາະ ອາເຈືອງ. ນ້ອງບໍ່ແມ່ນນ້ອງຂອງອາເຈືອງ ນ້ອງ ບໍ່ຮູ້ຈັກ. ບໍ່ຮູ້ຈັກ. ບໍ່ຮູ້ຈັກຈັກ. ອາເຈືອງບໍ່ຂັບລົດມານີ້? ໂດຍ. ແມ່ນບໍ່ອາເຈືອງ? ອາເຈືອງ. ເຮົາບໍ່ຮູ້. ເຮົາບໍ່ຮູ້. ກໍບໍ່ຮູ້ພາສາລາວ. ດຽວຖາມອາເຈືອງເບິ່ງພີ່ນ້ອງເອີຍ ອາເຈືອງໄປເອົາຫຍັງມານະ. ໂອ້ ພີ່ນ້ອງເອີຍ ມາເລີຍ ສີສົ້ມມາເລີຍເນາະ. ມາເດີ ໂດຍ ສະບາຍດີ ສະບາຍດີ. ມາແຕ່ໃສ? ມາແຕ່ບ້ານ. ເອົາ ຍັງເຮືອນເຈົ້າເພິ່ນເຮັດຫຍັງ? ຂ້ອຍຖາມເມຍເຈົ້າ ລາວວ່າລາວບໍ່ຮູ້ ລາວວ່າ. ລາວໄປຂໍນ້ອງ. ໂອ້ ນ້ອງລູກນາຍບ່າວ. ໂອ້ ແຕ່ວ່າມາຂໍຢູ່ເຮືອນເຈົ້ານີ້ ເຮືອນແມ່ເຈົ້ານີ້. ໂດຍ. ນ້ອງລຽນຫັ້ນເດ້. ນ້ອງ ລຽນ. ນ້ອງລຽນ. ໂດຍ ຕອນລຸງເຮີມມາຖ່າຍຄລິບນັ້ນ ລາວພົບຕະຫຼອດ. ກໍລາວເອົາຜົວ. ດຽວນີ້ເອົາຜົວແລ້ວ. ໂດຍ. ເອົາຜົວບ້ານໃດນະ? ບ້ານພີເຕີ ບ້ານຫ້ວຍລະອາບໍ? ບ້ານຫ້ວຍລະອາ. ໂດຍ. ໂອ້ ທາງເຊໂປນ. ບ້ານຫ້ວຍລະອານີ້ເທິງບ້ານແກ້ງຈອງຂຶ້ນມານີ້. ແມ່ນ. ບ້ານຂອງສາວມອນນອນໜາວເພິ່ນ ພີ່ນ້ອງເອີຍ. ບ້ານຫ້ວຍລະອາ. ໂດຍ. ໂອ້ ມື້ນີ້ມີງານເນາະ. ໂດຍ ແບບເຮືອນເຂົາແບບ ເຂົາເວົ້າກັນຈັກຊິຢູ່ບ່ອນໃດ ກຳລັງ ໂອ້ ຂໍເວົ້າໃນເຮືອນພໍ່ຂ້ອຍ. ໂອ້ ກໍເລີຍມາຂໍເວົ້າຢູ່ນີ້. ໂດຍ. ເຮືອນລາວຢູ່ທາງໃດ ເຮືອນລາວ? ທາງເທິງ. ໂອ້ ໃກ້ເຮືອນເອື້ອຍແຊຢູ່ລຸ່ມ. ອໍ ທາງເຮືອນສາວແຊເພິ່ນພຸ້ນເນາະ. ໂດຍ. ເຈົ້າກໍຢູ່ເຮັດກິນຢູ່ນີ້ແຫຼະນີ້ເນາະ. ແມ່ນ. ເພິ່ນເຮັດກິນຫຍັງຫັ້ນນະ? ເຮັດໄກ່. ເຮັດໄກ່ບໍ່? ຕະຫຼາດ. ໂດຍ. ອໍ ໄປ ຈະໄປເຮັດຊ່ອຍເພິ່ນຢູ່ພຸ້ນແຫຼະ. ໂດຍ. ມື້ຈັກໂມງຊິຍ້າຍເຄື່ອງໄປພຸ້ນນີ້? ຈັກໜ້ອຍນີ້ບໍ່? ແລ້ວວຽກພຸ້ນແຫຼະເນາະ. ເພາະວ່າໃຫ້ຊ່ອຍວຽກກ່ອນ ເຮັດຫຍັງ. ໂອ້ ຊ່ອຍເຮັດວຽກເຮັດນີ້ກ່ອນເນາະ. ເອົາໄປຊະ ໄປຊ່ອຍເພິ່ນກ່ອນ. ໂດຍ. ສະບາຍດີເດີ. ໂດຍ ໄປເບິ່ງພຸ້ນແຫຼະ ຂ້ອຍກໍຊິໄປເບິ່ງຢູ່ເນາະ ເພິ່ນນີ້ ໂອ້ ເນາະ ໂອ້ ມີງານໃຫຍ່ເດ້ມື້ນີ້ເນາະ. ໄຫວ້ຂໍ. ໄກ່ບ້ານບໍ່? ໄກ່ຢູ່ຕະຫຼາດ. ໄກ່ບໍ່ມີຫົວ. ອັນນີ້ເປັນທາງອ້າຍເຈົ້າເນາະ. ເອົາ ສະບາຍດີເດີ. ໂດຍ ເມຍຍັງບໍ່ມາຢູ່ເນາະ ເມຍເນາະ. ບໍ່ມາເລີຍເນາະ. ໂອ້ ເນາະ ພີ່ນ້ອງເອີຍ. ເມຍຍັງບໍ່ມາຢູ່. ເດັກນ້ອຍຫຼາຍພີ່ນ້ອງເອີຍ ບໍ່ໄລ່ບໍ່ກ້າຈີ້ໄປໄກ. ໃສຊິເຮັດຢູ່ໃສ? ເຮັດຢູ່ນີ້ບໍ່? ທາງນ້ອງເພິ່ນເຮັດກັບເຂົ້າກັບນ້ຳກ່ອນພີ່ນ້ອງເອີຍເນາະ. ໂອ້ ເນາະ ພີ່ນ້ອງເອີຍ ເນາະ ກໍບໍ່ກ້າຈີ້ໃສ່ໄກ່ ບໍ່ໄລ່ກັບພີ່ນ້ອງເອີຍ ຢ້ານໄອ້ຕິດເດືອງຕິດແດງເນາະ ຈີ້ໃສ່ຫຼາຍກໍບໍ່ໄດ້ພີ່ນ້ອງເອີຍ. ໄອ້ນັ້ນທາຕຶກດອກມື ລາຢູ່ລະ ມາຢູ່ທີ່ນາ ລາ ໄນ. ຊິລາບຫຼືຊິແກງນີ້ອ້າຍ? ຊິແກງ. ແກງເອົາ. ໂດຍ. ໄກ່ໜຽວອັນໃດນີ້ເນາະ. ແມ່ນ. ບໍ່ແມ່ນໄກ່ດາດເດ້ເນາະ. ລະເຈຈິງ ມາແຕ່ດອກ ຈິງເອີຍ. ເບິ່ງຄືແມ່. ເຈົ້ານີ້ເປັນອ້າຍຂອງອາເຈືອງບໍ່ເຈົ້າກະ? ບໍ່ ເປັນເຂີຍ. ເປັນເຂີຍ. ໂດຍ. ອໍ ອັນນີ້ບໍ່ເຮືອນເດ້ ເຮືອນເຈົ້ານະ? ເຮືອນນີ້ ເຮືອນອ້າຍມັນ. ເຮືອນອ້າຍ. ໂດຍ. ອ້າຍເຈືອງ. ອ້າຍເຈືອງ. ໂດຍ. ງານສູ່ຂໍເນາະ ມາຂໍຜູ້ສາວມື້ນີ້. ອາເຈືອງນີ້ແຕ່ງໄດ້ແຕ່ງແລ້ວບໍ່ ອາເຈືອງເຈົ້າ? ໂດຍ ແຕ່ງແລ້ວ. ແຕ່ງແລ້ວແຫຼະເນາະ. ໂດຍ. ຊ່ອຍເພິ່ນເຮັດວຽກເຮັດງານຢູ່ນີ້ກ່ອນພີ່ນ້ອງ ແລ້ວກະຈັ່ງຍ້າຍເສື້ອຜົງເສື້ອຜ້າໄປນອນຢູ່ພຸ້ນແລ້ວ ມື້ແລງນີ້ເນາະ. ໂດຍ. ກ້າຈີ້ໃສ່ໄກ່ບໍ່ໄລ່ກັບພີ່ນ້ອງ ເຫັນແຕ່ອັນປອກໆຢູ່ນີ້ແຫຼະເນາະ. ໃຊ້ທາງຝ່າຍເຈົ້າບ່າວເພິ່ນມາແລ້ວບໍ່ຊະ? ໂດຍ. ຄືກັນ. ມາແລ້ວ. ໂດຍ. ຢູ່ໃສ? ນີ້ຢູ່ພາກທາງ. ຢູ່ພາກທາງພຸ້ນ. ໂດຍ. ໂອ້ ຕ້ອງເຮັດຢູ່ເຮັດກິນແລ້ວພຸ້ນບໍ່ ເພິ່ນຈັ່ງມານະ? ໂດຍ ລາວແບບເຖົ້າແກ່ໃນໂຮມຢູ່ບ້ານລາວຫັ້ນກໍຂຶ້ນເຮືອນແລ້ວເດ້. ອໍ ແຕ່ວ່າທາງເຈົ້າບ່າວຍັງບໍ່ທັນມາພີ້. ເປັນໝູ່ເຈົ້າບໍ່? ແມ່ນ. ເຈົ້າຮູ້ຈັກກັນບໍ່? ບໍ່ຮູ້ແຫຼະ. ບໍ່ຮູ້ຈັກ. ໂດຍ. ໂອ້ ແມງແຄງໄງ ລະວັງມັນຍ່ຽວໃສ່ຄໍໄດ້ ຢູ່ໃນເສື້ອເຈົ້າ. ຍ່ຽວໃສ່ຄໍແສບແທ້ເດ້. ແກງເອົາພີ່ນ້ອງເອີຍ. ແບບເພິ່ນເວົ້າ ເພິ່ນໄຫວ້ ເພິ່ນຂໍຮຽບຮ້ອຍແລ້ວບໍ່ນີ້ນະ? ຍັງ. ຫຼືວ່າຍັງ? ຫາກໍມາທີ່ນີ້. ອໍ ຫາຊິມາກີ້ນີ້. ແຕ່ວ່າເຈົ້າສາວໄປຢູ່ເຮືອນເຂົາແລ້ວ. ເຈົ້າສາວນະ? ໂດຍ ເປັນຄົນສູ່ເອົາ. ອໍ ເພິ່ນໄປສູ່ພຸ້ນ. ໂດຍ ແລ້ວມາເວົ້າກັນຢູ່ນີ້. ອໍ ແລ້ວມາໄຫວ້ມາຂໍມາແຕ່ງຕາມຮີດຄອງປະເພນີບ້ານເຮົາເນາະ ບັດນີ້. ເປັນໄກ່ເປັນໝູເປັນຫຍັງນີ້ ທາງເຈົ້າບ່າວເພິ່ນເອົາມາໃຫ້ເບິດເລີຍບໍ່ນີ້ນະ ຫຼືວ່າເຮົາຊື້ເອງ? ໄກ່ເຮົາຊື້ເອງ. ໄກ່ເຮົາຊື້ເອງ. ໂດຍ. ພໍ່ເພິ່ນນັ້ນຊື້. ອໍ ໄກ່ສາມໂຕເນາະ. ໂດຍ. ໝູກໍໝູເຂົາ. ຕ້ອງຄົວໝູອີກເດ້ນີ້ເນາະ. ແມ່ນ. ປະເພນີຄ້າຍໆກັນພີ່ນ້ອງເອີຍ ຢູ່ທາງບ້ານກໍຄືກັນ ຕ້ອງ ແຕ່ວ່າຢູ່ທາງບ້ານຂ້ອຍນີ້ມີ ມັນຊິມີໄກ່ນຳ. ຈັກເວົ້າຫຍັງບາດນີ້ພີ່ນ້ອງເອີຍ ມື່ນຕຶບບໍ່ໄດ້ນີ້. ມາໄຫວ້ມາຂໍແລ້ວກໍຍັງແປງອີກບາດນີ້ພີ່ນ້ອງເອີຍ. ຫຼາຍສິ່ງຫຼາຍຢ່າງເພື່ອຊິເປັນຄອບເປັນຄົວນີ້ກໍເນາະ ເສຍຫຼາຍສິ່ງຫຼາຍຢ່າງເດ້ນີ້ ຍັງຊິແຕ່ງອີກເດ້ນີ້ ແຕ່ງກໍຕ່າງຫາກເດ້ນີ້ເນາະ. ແມ່ນ. ໄກ່ບໍ່ມີຫົວ ນ້ອງອາເຈືອງວ່າ. ບໍ່ໄດ້ໄປກ້ານໜູບໍ່ເຈືອງຄືນນີ້? ບໍ່ ຢ້ານ. ຢ້ານຄືກັນ. ຢ້ານແນວຫຍັງ ລາວຕາຍໄປແລ້ວ. ຕາຍແລ້ວ ແຕ່ວ່າຂວັນລາວຍັງ. ອໍ ຄືນນີ້ລາວໃຫ້ມັນເມືອກິນນ້ຳ ຢ້ານ. ໃຜເມືອກິນນ້ຳ? ຜູ້ເສຍ. ມາກິນຢູ່ພີ້? ໂດຍ ແມ່ນ ແບບເຂົາໃຫ້ກິນກ່ອນ. ຈັ່ງໄປສົ່ງໃຫ້ເຂົາ ເຂົາແລ້ວເລີຍ. ຕັດການໃຫ້ເມືອອີກ. ແບບໄລຍະນັ້ນມັນເຄີຍໄປເຮືອນຫັ້ນຕະຫຼອດ. ບໍ່? ອໍ ເພິ່ນມາຂໍກິນນ້ຳເຈົ້າ. ຂໍ ບໍ່ ແຕ່ລາວຍັງບໍ່ໄດ້ເສຍຫັ້ນ ລາວໄປຕະຫຼອດ. ອໍ ໄປຂໍໜໍ່ໄມ້ຂໍຫຍັງ. ອໍ ກໍເລີຍຄິດຢ້ານເນາະ. ແມ່ນ. ເພິ່ນບໍ່ໄດ້ມາບອກເລກບໍ່ຄືນນີ້? ມື້ນີ້ເລກອອກໄດ໋ມື້ນີ້. ກໍຝັນຢູ່ເດ້ ມື້ຄືນນີ້ຈັກຝັນຫຍັງ. ເຈົ້າຝັນແນວໃດ? ຝັນແນວໃດ? ພັນວ່າຖືປືນແດ່ ຈັກແນວໃດ ຖືປືນ ລືມໝົດເລີຍ. ໂອ້ 8 ມາໄດ້ງວດນີ້ເນາະ. ແຕ່ເຮົາຖືກເລກ ເຮົາຝັນຖືກເລກ ບາດນີ້ແຫຼະຊິຝັນອີກ. ຈັກຝັນຫຍັງລືມເລີຍ. ຝັນຄືວ່າຖືປືນແດ່ ໄປຍິງໜູ ໄປຍິງຫຍັງ ຍິງນົກ. ຝັນວ່າຖືປືນເນາະ. ແມ່ນ. ກະຊິໃສ່ລອງເບິ່ງແລ້ວແຫຼະ. ເຈົ້າມັກເລກຫຍັງ? ເບິ່ງກ່ອນ. ຮະ? ຊິເບິ່ງມື້ແລງນີ້ກ່ອນ. ເບິ່ງມື້ແລງນີ້ກ່ອນ. ໂດຍ ຄິດກ່ອນ. ເອົ້າ ບອກນີ້ກວ່າຕອນນີ້ກະເນາະ ຊິໄດ້ຊື້ນຳ. ຢ້ານບໍ່ຖືກ. ບໍ່ຖືກກະຊິເປັນຫຍັງເນາະ ໃຜຊິຮູ້ວ່າມັນຊິຖືກ ຊັ້ນຊິວ່າສ່ຽງໂຊກສ່ຽງວາດສະໜາບໍ. ເອົ້າ ມາຍົວຕາເລັກແຊກເລັກໄປດູໜ້າເລີຍ. ໃຊ່ ເຄື່ອງໜ້າເກືອບມັນດູໜ້າເຈົ້າ. ຍັງບໍ່ໝັ້ນໃຈ ຍັງບໍ່ບອກເນາະ. ໂດຍ ຍັງບໍ່ໝັ້ນໃຈ. ດຽວຕອນແລງຊິມາຖາມໃໝ່ເດີ. ໂດຍ. ພັນກໍລືມໆນະ. ຢ້ານອາຍະນັ້ນແຫຼະບອກ. ແຕ່ວ່າຍັງວ່າລາວມາບອກເລກບອກເບີ. ແມ່ນ. ກໍຕອນລາວຍັງບໍ່ໄດ້ເສຍ ເຮົາກໍຍັງບໍ່ພັນຫຍັງ. ບັດນີ້ລາວເສຍກໍພັນ. ອາຍຸລາວຈັກປີຊະ? ອາຍຸລາວນະ? ແມ່ນ. ຮອດ 100 ພຸ້ນແຫຼະ. ຮອດ 100 ພຸ້ນ. ແມ່ນ ຄັນ 100 ນີ້ 10 ເນາະ. ໂອ້ ກໍ 100 ກໍ 1 ກໍ 100. 100 ເນາະ. ໂດຍ ກໍເອົາຫຼັກໜຶ່ງແລ້ວແຫຼະ 00 ກໍມັນຂີ້ແຄບນີ້ແຫຼະ. ໂດຍ. ຢ້ານວ່າໄດ໋. ຮອດໄດ້ ຮອດບໍ່ 100? ປະມານ 100 ຫັ້ນແຫຼະ. ລາວຕອນສົງຄາມກໍຍັງບໍ່ໄດ້ມາ ລາວກໍເປັນຄົນແລ້ວ. ໂອ້ ສະແດງວ່າລາວຄົນແຕ່ກີ້ ໂດຍ ແຕ່ກ່ອນພຸ້ນນີ້ເນາະ. ໂດຍ. ບັດສົງຄາມມາລາວກໍຍັງຢູ່. ໂດຍ. ຈົນຮອດປັດຈຸບັນລາວເສຍນີ້. ທາງບໍ່ຊຽງຍັງບໍ່ໄດ້ເຂົ້າມາບໍ່? ຍັງ. ຍັງຢູ່ເນາະ. ໂດຍ. ມີດອັນນີ້ບໍ່ແມ່ນໃບຕັດຫຍ້າຫັ້ນບໍ່? ແມ່ນ ໃບຕັດຫຍ້າ. ຄັກອີ່ຫຼີນີ້. ເຂົ້າເລີຍ. ເຂົ້າຄັກບໍ່? ກົ້ນແລ້ວເບິດແລ້ວບໍ່ ມັນນະເຈືອງ? ຍັງ. ຍັງບໍ່ໄດ້ກົ້ນ. ໂດຍ. ບໍ່ຈັກນຳພໍ່ມັນ. ເຮົາຢູ່ຕ່າງ. ອໍ ຂຶ້ນກັບພໍ່ແລ້ວ. ຂຶ້ນກັບພໍ່ບັດນີ້ເນາະ. ນ້ອງຊອນ ເອີຍ ບໍ່ແມ່ນ ເອອອນ. ເອອອນກໍຕັດຢູ່ຕົ້ນ. ລາວກໍຢາກກົ້ນ. ຊິໄປເອົາແຮງລາວ. ຄົນເຮັດກິນກໍມີແຕ່ສອງຄົນນີ້ບໍ່? ແມ່ນ. ນີ້ໝູ່ມາຢູ່ເນາະ. ໝູ່ມາຈັກໜ້ອຍ ເຮັດໝູ່. ໝູ່ມາກໍແລ້ວເບິດແລ້ວນີ້. ໝູ່ມາກໍມີແຕ່ໝູ່ມາ ໄດ້ມາກິນແລ້ວບັດນີ້. ເຮົາເຮັດແລ້ວບັດນີ້ເດ້. ຈັກໜ້ອຍເຂົາ ທາງໃຜເຄີຍຫັ້ນມອບໝູ່ໃຫ້. ອໍ ເຮັດໝູ່ອີກ ກິນໝູ່ອີກ. ໂຕໃຫຍ່ບໍ່? ແມ່ນ ໂຕນ້ອຍ ແຕ່ວ່າສອງໂຕ. ອໍ ສອງໂຕ. ໝູ່ເພິ່ນຈ້ຳຮີດ. ອໍ ໝູ່ເພິ່ນຈ້ຳຮີດ. ໂອ້ ນ້ອງທີ່ວ່າທາງລຸງເຮີມໄປຖ່າຍນະ ເພິ່ນແລ່ນປົບກ້ອງຫັ້ນບໍ່? ໂດຍ. ໂອ້ ປຸງນີ້ ປຸງຢູ່ຕອນນີ້ເລີຍບໍ່? ແມ່ນ. ອໍ ປຸງແລ້ວກໍຂົ້ວກ່ອນ. ປຸງແລ້ວຂົ້ວກ່ອນເນາະ. ໂດຍ. ໃສ່ຫຼາຍແຊບຫຼາຍ. ໃສ່ເບິດເລີຍ. ເອົາດີເດ້ເຈືອງເອີຍ. ຫາຜັກມາໃສ່ແກງນີ້ບໍ່? ໃສ່ໜໍ່ໄມ້ສົ້ມນຳບໍ່ນີ້ນະ? ບໍ່ ບໍ່ມີ. ຮະ? ບໍ່ມີໜໍ່ໄມ້ສົ້ມ. ເດ້ໜໍ່ໄມ້ສົ້ມ. ໂອ້ ແມ່ນ. ບໍ່ ປົກກະຕິເຮົາເຫັນເພິ່ນເຮັດທາງນີ້ ເພິ່ນຊິໃສ່ໜໍ່ໄມ້ສົ້ມຫັ້ນນະ. ແຊບ ຫອມ. ຮຽບຮ້ອຍບາດນີ້ພີ່ນ້ອງ. ແລ້ວແລ້ວ ຂົ້ວແລ້ວ. ຂົ້ວແລ້ວບາດນີ້ເນາະ. ປິດເລີຍບາດນີ້. ປິດເລີຍ ເກັບໄວ້ຈ້ະ ເກັບໄວ້ຈ້ະເນາະ. ປິດເລີຍ. ປິດເລີຍ ແລ້ວແລ້ວໄດ້ຂົ້ວ. ເອົາໄປຂົ້ວແລ້ວບາດນີ້ພີ່ນ້ອງເອີຍ. ເບີດບັດນີ້ໄດ້ເຈາະຕາຫ້າມກັນໜຶ່ງເລີຍ. ຮະ ໄປຊັ້ນ ອາເຈືອງ ມີແຕ່ວ່າອ້າຍຊິໄປວຽກໄປງານຕໍ່ກັນເດີ. ໂດຍ ຕອນແລງຊິມາຖາມເລກເດັດນຳ. ໂດຍ ສະບາຍດີເດີເນາະ. ໂດຍ ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ສະບາຍດີເດີ.